ເສື້ອດຳຈັກປີ? ປະມານ 18. 18 ໂອ້ 18 ປີແລ້ວບໍ່? ຜ່ານກົດໝາຍເປັນທີ່ລຽບຮ້ອຍແລ້ວ. ອາຍຸ 18 ຖືວ່າຜ່ານ ຖືກຕ້ອງຕາມກົດໝາຍ. ເຈົ້າເດ? ປະມານ 17. ໂອ້ 17 ເກືອບແລ້ວ ອີກປີໜຶ່ງ. ອີກປີໜ້າ. ອີກປີໜ້ານີ້. ຊ່ຳນີ້ເຂົາວ່າ ຄືຊຸມນ້ອງເຂົາວ່າຜູ້ສາວເຖົ້າບໍ່ ຫຼືສາວແກ່ແລ້ວບໍ່? ສາວເຖົ້າແຫຼະ. ສາວເຖົ້າແລ້ວ. ແຕ່ວ່າປົກກະຕິຄືຢູ່ໃນເຂດຊົນນະບົດນີ້ ຊ່ຳນີ້ນີ້ເອົາໄດ້ແລ້ວເນາະ 13 14 ນີ້ເອົາຜົວໄດ້ເນາະ. ແມ່ນ. ເອື້ອຍກົກນີ້ສ່ວນຫຼາຍບໍ່ສູ້ໄດ້ຮຽນ. ຄັນໃນ 10 ຄົນກໍຊິປະມານສາມສີ່ຄົນທີ່ວ່າຮຽນ. ແມ່ນໆ. ສ່ວນຫຼາຍເປັນນ້ອງກາງຫຼືນ້ອງຫຼ້າຮຽນ. ໂອ້ ສະບາຍດີເດີພີ່ນ້ອງເອີຍ ສະບາຍດີຕອນແລງໆ. ມື້ນີ້ອອກມາຫານ້ອງສຸກພີ່ນ້ອງເອີຍ ທາງສາວເຜົ່າມັງກອງ ນ້ອງສຸກ ນ້ອງລຳ ສີ່ສາວມື້ກ່ອນນີ້ແຫຼະ. ແຕ່ນີ້ມາຢູ່ທີ່ເຮືອນນ້ອງສຸກ ກໍຄືວ່າເພິ່ນວ່າມີຜູ້ສາວມານອນນີ້ ຊ່ຳແບບເພື່ອນສາວໂສດພີ່ນ້ອງເອີຍ ເຂົາເຈົ້ານອນນຳກັນ. ຈັກຖ້າເບິ່ງ ຖ້າຕິດຕາມນຳກັນ ມານຳກັນສາມຄົນ ມີບ່າວແທນມາແດ່ ຜູ້ນັ່ງຢູ່ພຸ້ນ ແລ້ວກະບ່າວຜູ້ໄທ. ທຸ ສະບາຍດີຕອນແລງໆ. ສະບາຍດີຕອນແລງເນາະ. ດົນ ດົນແລ້ວເນາະ ບໍ່ໄດ້ຮ່ວມງານກັນເນາະ. ແມ່ນ ດົນແລ້ວ. ເປັນແນວໃດ ເຈົ້າ ຄາວຽກບໍ່? ຄາວຽກຫາງານຢູ່ແລ້ວ ຊ່ວງນີ້ຍັງຄາວຽກເນາະ. ພີ່ນ້ອງເອີຍ ເພິ່ນກະຫາກັນມາຮ່ວມງານກັນອີກເທື່ອໜຶ່ງ. ເຮົາກໍມາເຈີກັນໃໝ່ໆ ຫາກັນມາເຈີກັນພີ່ນ້ອງເອີຍ ໝາດ ໆ ມາຫານ້ອງສາວສຸກພ້ອມ. ຈັກເພິ່ນໄປໃສລະ ຄືວ່າໄປຮັບເອົາໝູ່ບໍ່? ອັນນີ້ແມ່ນເຮືອນຊານຂອງເພິ່ນພີ່ນ້ອງເອີຍ ເຮືອນນ້ອງສຸກ. ທາງນັ້ນກໍຍັງມຸງຫຍ້າຢູ່. ໂອ້ ຄົກຕຳເຂົ້າສະໄໝໃໝ່ເລີຍນີ້. ໂຕນີ້ແມ່ນຫູກ ຄືຊິແມ່ນຫູກທາງນ້ອງສຸກ ຫຼືວ່າແມ່ເພິ່ນຕຳອີ່ຫຍັງ. ອ້າວ ໂຕ ເພື່ອນສາວໂສດພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຢູ່ກັນນີ້ຈັກຄົນ ພໍ່ແມ່ ຫຼືວ່າອ້າຍນ້ອງຍັງຢູ່ນີ້ເບິດບໍ່? ຈັກຖ້າເພິ່ນມາແລ້ວຊິຖາມພຸ້ນ ມາແລ້ວແຕ່ພຸ້ນ. ສະບາຍດີນ້ອງ ນ້ອງລຳ. ສະບາຍດີ. ຄືແຕ່ງຕົວງາມແທ້ເນາະ ງາມເນາະ ບາດນີ້ ງາມເປັນພິເສດເລີຍພີ່ນ້ອງເອີຍ. ນ້ອງສາວສຸກເພິ່ນກະ ນ້ອງມາໃສ ມາແຕ່ເຮືອນນ້ອງບໍ່? ແມ່ນ. ນ້ອງໄປໃສມື້ກີ້ນີ້ ຄືວ່າເຫັນນ້ອງຂີ່ລົດກາຍທາງ? ໄປຂາຍມັນ. ຂາຍມັນ? ຈັກລົດ? ໄດ້ຈັກລົດລະ? ມີແຕ່ຄັນໜຶ່ງ. ລົດຄັນດຽວ? ຄັນໜຶ່ງ. ໄດ້ປະມານເທົ່າໃດລົດໜຶ່ງ? ເງິນ ຈັກແສນ? ຈັກແສນ? 300,000. ອໍ ຄັນຕອກໆໜຶ່ງບໍ່? ເອີ. ອໍ ຄັນໜຶ່ງ 300,000 ພີ່ນ້ອງ. ຊິຂຶ້ນເຮືອນນ້ອງສຸກຈັກໜ່ອຍນີ້. ໂອ້ ຄັນຢາກຮູ້ວ່າຫຼັງໃດເປັນເຮືອນຜູ້ສາວ ເຫັນສົ້ງເຫັນເສື້ອຕາກໂລດພີ່ນ້ອງເອີຍ. ແມ່ນໂລດ. ໂອ້ຍ ແມ່ນຫຍັງ ແມ່ນຫຍັງຄືຂຶ້ນກ່ອນໝູ່ລະຫະ? ໂອ້ຍ ເອົາ ເພິ່ນອະນຸຍາດແລ້ວໄດ໋. ອະນຸຍາດແລ້ວບໍ່? ອະນຸຍາດຂຶ້ນເລີຍ ຂຶ້ນເລີຍ. ໂອ້ຍ ຢ້ານວ່າ ໄປໄດ້ອ້າຍບ່າວເອີຍ. ອ້າຍບ່າວຊິຂຶ້ນກ່ອນເດີ. ມາສັງເກດ ຂໍອະນຸຍາດຈັກໜ້ອຍແລ້ວ. ເວລານີ້ເກີດຜູ້ຍິງຕ້ອງແມ່ນຜູ້ສາວແລ້ວພີ່ນ້ອງເອີຍ. ໂອ້ ຜູ້ສາວຫຼາຍ. ເອົາ ຂໍຂຶ້ນແດ່ເດີ. ສ່ວນຫຼາຍກໍເປັນຊານໄມ້ກົມເນາະ ເຂົາເຮັດເນາະ ບໍ່ມີໄມ້ບໍ່. ແຕ່ເລີ່ມ ຕອນນັ້ນເຮົາໄປຮັບເພິ່ນ. ຮະ? ລາວເລີ່ມຮັບເບົາ. ອໍ ໂຕ ພີ່ນ້ອງເອີຍ ກະນ້ອງເພິ່ນພາຂຶ້ນຢູ່ເທິງເຮືອນເນາະ ບ່າວໄກ່ເນາະ. ເຮືອນຂອງນ້ອງສຸກອັນນີ້ເນາະ. ເຮືອນນ້ອງສຸກອັນນີ້. ແມ່ນ. ເຮືອນສາວໂສດພີ່ນ້ອງເອີຍ. ສະບາຍດີ FC ອີກເທື່ອໜຶ່ງແດ່ເນາະ. ສະບາຍດີ. ເອີ ຍັງເຂີນບັດນີ້ນະ. ເຂົ້າກ້ອງຕະຫຼອດ. ເທື່ອທີສາມທີສີ່ແລ້ວນະ ຄັນຖ່າຍນະ. ຍັງຢ້ານນະຂ້ອຍ. ບໍ່ໄດ້ໄປໃສບໍ່ມື້ນີ້ນະ? ບໍ່. ຢູ່ເຮືອນ. ຊຸມນ້ອງຄືເຮັດງາມແທ້. ງາມເນາະ ຊຸມນ້ອງເນາະ. ປົກກະຕິກໍງາມແບບນີ້ທຸກມື້ບໍ່ນ້ອງ? ຫຼືວ່າມີມື້ຂີ້ຮ້າຍ ຫຼືມີມື້ງາມ? ງາມຕະຫຼອດບໍ່? ບໍ່. ບໍ່ງາມ. ແມ່ນ ແຕ່ມື້ນີ້ເນາະງາມເນາະ ສະແດງວ່າເນາະ. ເພາະວ່າຊຸມອ້າຍຊິມາຖ່າຍ ເພິ່ນເຮັດງາມເດ້ ບໍ່ໄທເອີຍ. ແມ່ນ. ເອີ ໂຕ ຄືວ່າຊຸມອ້າຍໂທມື້ກີ້ ຄືວ່ານ້ອງວ່າຢູ່ເມືອງ ໄປຫຍັງເນາະ? ໄປນຳສະເດີດ ຊື້ເຄື່ອງ. ໄປເອົາເຄື່ອງ ຊື້ເຄື່ອງບໍ່ ຫຼືວ່າສັ່ງເຄື່ອງອອນລາຍ? ບໍ່ ໄປຊື້ຢູ່ຮ້ານ. ອໍ. ເຄື່ອງອີ່ຫຍັງ? ເຄື່ອງນຸ່ງນະ. ເຄື່ອງແບບຢູ່ບ້ານນີ້ບໍ່ມີບໍ່ນ້ອງ ເຂົາຂາຍ? ບໍ່ມີ. ໂອ້ ຄັນຢາກໄດ້ຫຍັງລະຕ້ອງໄປຊື້ຢູ່ເມືອງເນາະ. ແມ່ນ. ເອີ ເຈົ້າພີ່ນ້ອງເອີຍ ໄດ້ເຄື່ອງຈັກໂຕລະ ໄປຊື້? ປະມານສີ່ຫ້າໂຕ. ສີ່ຫ້າໂຕ ເບິດເງິນປະມານເທົ່າໃດນ້ອງ? ໂອ້ຍ ເກືອບລ້ານ. ອໍ ມັນຄືວ່າແລ້ວມັນແພງແລ້ວເນາະ. ເຄື່ອງແບບເຄື່ອງສຳຄັນນີ້ເດ້ພີ່ນ້ອງເອີຍ. ເກືອບລ້ານ ຄັນເຄື່ອງອັນສີ່ຫ້າໂຕນີ້ກໍ ຫ້ວຍ ຮອດປະມານພຸ້ນແລ້ວເນາະ ບໍ່ໄກເນາະ. ແມ່ນ. ເຄື່ອງມີແຕ່ແພງ. ແມ່ນໆ ມັນແພງ. ມີແຕ່ມີຫຍັງບໍ່ແພງ ມີແຕ່ຄ່າດອງບໍ່ແພງເນາະ. ແມ່ນບໍ່ນ້ອງ? ຂະນ້ອງເຂົາຈະໄດ້ຜົວນີ້ ຖືກໆກໍເອົາແມ່ນບໍ່? ແມ່ນ. 5 ລ້ານ 10 ລ້ານກໍເອົາເນາະ. ພີ່ນ້ອງເອີຍ ເຄື່ອງນີ້ໄປຫຼຸດຂໍຕໍ່ເຂົາຕະຫຼອດກໍບໍ່ໄດ້ເດ້ເຄື່ອງ. ລົດໃຜນະ? ເອີ ລົດ ລົດໝູ່ທີມງານຊ່ອຍ. ໂອ້ ໃຄແຕ່ເພິ່ນຮູ້ເນາະ. ຄືຈັກບ່ອນນີ້. ອໍ ຄືມາຊ້າແທ້ເຈົ້າ? ຄືໃຜກໍຖ່າຍວັນນີ້ເນາະ. ຮະ? ຮະ? ຄືມາຊ້ານີ້? ສາວດຶງໄວ້ ສາວດຶງໄວ້. ກໍໄດ້ວ່າຄ້າງຢູ່ບ້ານນ້ອງດີນ້ອງມຶກແຫຼະ. ດຶງໄວ້ຕັ້ງແຕ່ຄືນນີ້ ບໍ່ໃຫ້ເມືອ. ແຕ່ມື້ລອຍກະທົງ. ຕາຍແລ້ວພີ່ນ້ອງເອີຍ ມາຊ້າພີ່ນ້ອງເອີຍ. ຫຼໍ່ຢູ່ບໍ່ ຄືມືດແທ້ວະ? ເມື່ອນັ້ນບໍ່ຖືກແສງ. ໂອ້ ເພື່ອນເຈົ້າມືດເພິ່ນບໍ່? ເບິດແລ້ວຄວາມຫຼໍ່. ຜູ້ສາວນັ່ງຖ້ານີ້ ນ້ອງນັ່ງຖ້າ. ສະບາຍດີເບິດຄົນເດີ ສະບາຍດີ ສະບາຍດີ. ສະບາຍດີ. ເຂົ້າມາ ເຂົ້າມາ. ເສື້ອເອີຍ ເສື້ອດຳຈັກປີ? ປະມານ 18. 18 ໂອ້ 18 ປີແລ້ວບໍ່? ຜ່ານກົດໝາຍເປັນທີ່ຮຽບຮ້ອຍແລ້ວ. ອາຍຸ 18 ຖືວ່າຜ່ານ ຖືກຕ້ອງຕາມກົດໝາຍ. ເຈົ້າເດ? ປະມານ 17. ໂອ້ 17 ເກືອບແລ້ວ ອີກປີໜຶ່ງ. ອີກປີໜ້າ. ອີກປີໜ້ານີ້. ຊ່ຳນີ້ເຂົາວ່າ ຄືຊຸມນ້ອງເຂົາວ່າຜູ້ສາວເຖົ້າບໍ່ ຫຼືສາວແກ່ແລ້ວບໍ່? ສາວເຖົ້າແລ້ວ. ສາວເຖົ້າແລ້ວຊ່ຳນີ້. ແຕ່ວ່າປົກກະຕິຄືຢູ່ໃນເຂດຊົນນະບົດນີ້ ຊ່ຳນີ້ນີ້ເອົາໄດ້ແລ້ວເນາະ 13 14 ນີ້ເອົາຜົວໄດ້ເນາະ. ແມ່ນ. ແລ້ວຖານະເປັນຈັ່ງໃດດຽວນີ້ນະ? ໂສດ. ໂສດ. ຍັງໂສດຄືເກົ່າ. ແມ່ນ. ໂສດແທ້ບໍ່? ແທ້. ຖ້າຫາກມີຄົນຢາກຈີບນີ້ ເອົາປະມານໃດອາຍຸຜູ້ບ່າວນະ? ປະມານ 20. 20 20 ປີຂຶ້ນໄປ. 20 ປີຂຶ້ນ. 20 ປີຫາ 100 ປີ. 100 ປີກໍເອົາເນາະ. ສາວສຸກ ສາວຫຍັງເກາະ ລືມເດ້. ລຳ. ສາວລຳເນາະ ສາວສຸກກັບສາວລຳ. ເອີ ງາມ ງາມບໍ່ເລີຍ ງາມ ງາມ ງາມ. ມີແຕ່ຜູ້ງາມເນາະ. ສາວມັງກອນຄືກັນໄດ໋ນີ້ເດ້. ມີແຕ່ຄົນຈົບໆງາມໆ. ຍັງບໍ່ກິນເຂົ້າທ່ຽງ. ມີຫຍັງລົດຫຸ່ນບໍ່? ບໍ່ ບໍ່ມີອາຫານກິນ. ອໍ ບໍ່ມີອາຫານ. ໜໍ່ໄມ້ເດ້ ບໍ່ມີບໍ່? ບໍ່ໄດ້ໄປຫາ. ປົກກະຕິຊຸນ້ອງກິນເຂົ້າ ອັນ ບາງມື້ນີ້ ບາງມື້ມີບໍ່ ແບບວ່າອົດຈົນຮອດແລງບໍ່ໄດ້ກິນ ມີບໍ່? ມີ. ອົດເພື່ອຫຍັງ? ບໍ່ມີອາຫານ. ບໍ່ມີອາຫານແລ້ວອົດ. ອໍ ຢ້ານວ່າອົດຢາກໄດ້ຫຸ່ນດີຊະດອກ. ຄິດວ່າລົດຫຸ່ນຊະດອກ ບໍ່ແມ່ນເນາະ. ບໍ່ ບໍ່ແມ່ນ. ຫາກຢາກຄືກັນເນາະ. ເພາະວ່າຢູ່ໃນເຂດຊົນນະບົດມັນບໍ່ມີແບບຮ້ານແບບຂາຍກໍບໍ່ມີ ຕະຫຼອກຕະຫຼາດ ກະຊິຊື້ກະເງິນກໍບໍ່ມີເນາະ. ແມ່ນ. ແມ່ນ. ເງິນຊິຊື້ຫັ້ນແຫຼະສຳຄັນເນາະນ້ອງເນາະ. ຄັນມີເງິນກໍໄປຊື້ຢູ່ເມືອງມັນກໍໄດ້ເນາະ. ຢູ່ບ້ານກໍມີ. ມີບໍ່ຢູ່ເມືອງບ້ານ? ເຂົາຂາຍຫຍັງແດ່ຢູ່ບ້ານ ອາຫານນະ? ມີປີ້ງໄກ່. ໂອ້ ປີ້ງໄກ່ຫ້າດາວ. ປີ້ງໄກ່ລູກຊີ້ນ. ສະແດງວ່າບໍ່ມີເງິນຊື້ໆເນາະ. ແມ່ນ. ແລ້ວແບບເຂົາເຈົ້າຫາເງິນຢູ່ແຖວເຂດນີ້ນະ ເຂົາຫາແບບໃດ ແບບລາຍໄດ້ ຫາລາຍໄດ້ນະ? ຊຸມນ້ອງໄປຫາເງິນນະ ຊຸມນ້ອງໄດ້ເງິນມາແຕ່ໃສ? ຊື້ບັດຊື້ເບີນີ້ ໄປຮັບຈ້າງບໍ່ ຫຼືວ່າໄປເຮັດອີ່ຫຍັງຫັ້ນນະ? ຮັບຈ້າງ. ຮັບຈ້າງ. ມື້ລະເທົ່າໃດ? ມື້ລະແສນ. ມື້ລະແສນ. ຊ່ວງນີ້ຮັບຈ້າງງານຫຍັງເນາະ ເຮັດຫຍັງ? ຂົນມັນ. ຂົນມັນເນາະ. ເສຍຫຍ້ານີ້ເບິດແລ້ວຕິ? ເບິດ. ຂຸດເຂົ້າໄຮ່ເດ້ ແລ້ວແລ້ວບໍ່? ຍັງ. ເອີ ມື້ໜ້າຂ້ອຍຊິໄປນຳ. ບ່າວໂກຍລາວມັກໄປຫູດເຂົ້າໄຮ່ແລ້ວວ່າ. ຂ້ອຍມັກໄປເດ້ ໄປກັບຜູ້ສາວດອກ. ລາວກຳຫູດ ກຳຫູດ ຂ້ອຍບໍ່ມັກ ເຈັບນຳມື. ໄປຫູດເຂົ້າ ເຈັບຄືກັນ. ອ້າວ ບໍ່ໄດ້ໃສ່ຖົງມືບໍ່? ບໍ່ ເຂົ້າຕິດ. ເອີ ເຂົ້າຕິດມືເນາະ. ຄັນເຮົາໃສ່ນັ້ນ ມັນກໍຕິດອີກເດ້ ບໍ່ໄກ ມັນຕິດ ເຮົາຊິຖິ້ມລົງໃສ່. ອໍ ແລ້ວມັນພຶບອອກ ມັນຊິອອກຕ່າງຫາກອີກເນາະ. ແມ່ນ. ຄັນຫູດແລ້ວເຂົ້າມັນເຫ່ຍແລ້ວ ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ບໍ່ເປັນຫຍັງ. ເອີ ຢ້ານວ່າຜິດຮີດຜິດຫຍັງ ເຂົ້າເຫ່ຍຫຼາຍ. ບໍ່ເປັນຫຍັງ ແຕ່ວ່າເປັນແຄ່ຄົນທີ່ບໍ່ສຳຄັນເນາະ. ລາວຊິປ່ອຍຄຳຄົມໄປເດ້ບັດນີ້ນະ. ເຮືອນໃຜກ່ອນນີ້ນະ ຍັງບໍ່ຮູ້ຈັກເລີຍ. ເຮືອນຂ້ອຍ. ເຮືອນເຈົ້າ ສະແດງວ່າເຮືອນຂ້ອຍເນາະ. ຈັກຄົນຢູ່ນີ້ເນາະ ຢູ່ເຮືອນນ້ອງນີ້? ຫົກ. ກໍຫົກຄົນຢູ່ນີ້ຮະ. ແມ່ນ. ເຮືອນນ້ອຍໆນີ້ນະ. ເຈົ້າເປັນຄົນທີເທົ່າໃດ? ຄົນທຳອິດບໍ່? ກົກ. ລູກກົກ. ລູກສາວກົກ 18 ປີ ພີ່ນ້ອງເອີຍ. ບໍ່ ຂ້ອຍມາຕອນແລກນະ ຂ້ອຍຄິດວ່າປະມານຢູ່ຈັກ 14 15 ປີນັ້ນແຫຼະ ໜ້າຈະບໍ່ຮອດ 18 ອີ່ຫຼີເລີຍ. ອັນນີ້ເວົ້າຄວາມຈິງເດ້. ເອີ ແມ່ນ ແທ້ເລີຍ. ແຕ່ວ່າໄດ້ຍິນແລ້ວ ໜ້າຕາລາວພັດຍັງອັນນີ້ຢູ່ເນາະ ຍັງງາມ ຍັງອ່ອນຢູ່ເນາະ. ງາມ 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 ເປີ້ນເວີນ ເຫັນແລ້ວກໍຕິດໃຈ. ເວົ້າໃຜກໍບໍ່ເຊື່ອໄດ້ວ່າ 17 18 ປີໄດ້ ແມ່ນເດ້. ບໍ່ເຊື່ອອີ່ຫຼີເດ້. ຊຸມອ້າຍກໍໄປຫຼາຍບ້ານແລ້ວ ສ່ຳຊຸມນ້ອງນີ້ກໍປະມານ 13 14 ປີ ສູງສຸດ. ຢ້ານບໍ່ຮອດຕິ 18 ນີ້ ຢ້ານນ້ອງເວົ້າ ຮອດແທ້ບໍ່? ຢ້ານບໍ່ຮອດ. ຄືຊິປະມານ 16 16 17 ປະມານ 16. ແລ້ວ 16 17 ນີ້ ຈື່ຢູ່ບໍ່ວ່າປີເກີດນະ ເກີດປີໃດ? ບໍ່ຈື່ ບໍ່ຈື່ເນາະ ບໍ່ໄດ້ຈົດ ໜ້າຈະບໍ່ແມ່ນດອກເວີຍ. ຢ່າວ່າຈື່ຕາມກົກຜ້າ ວ່າກົກຜ້າມັນໃຫຍ່ສ່ຳນັ້ນ ເທົ່ານັ້ນປີ ເທົ່ານັ້ນປີ. ໄລ່ຕາມປີກົກໄມ້ບໍ່? ທຸກຄົນວ່າອາຍຸເທົ່າໃດ? ເອົາ ເດົາມາ. ແຕ່ວ່າຂ້ອຍນະ ຂ້ອຍບໍ່ເຊື່ອຢູ່ແລ້ວວ່າ 18 ນະ ໜ້າຈະບໍ່ແມ່ນດອກ. ຄືຊິບໍ່ຮອດເນາະ. ແມ່ນ ເພາະວ່າຍັງງາມ. ອັນ ພໍ່ແມ່ນ້ອງໄປໃສນ້ອງ? ໄປໄຮ່ ອອກໄຮ່ເບິດ. ປູດເຂົ້າໄຮ່ບໍ່? ບໍ່. ຍັງບໍ່ສຸກບໍ່? ມື້ໃດສຸກໂທບອກເຂົາເດີ. ບໍ່ມີເຟສ. ບໍ່ມີເຟສ ດຽວເອົາກໍໄດ້. ຢ່າ ຊິມາ ຊິແລກເຟສ. ສະໝັກປູດເຂົ້າໄຮ່. ເຮົາມາມື້ນັ້ນຄືບໍ່ເວົ້າແນວນີ້ເນາະວ່າ. ບໍ່ກ້ອຍນີ້ຄືມັນໃສ່ຂໍເຟສເດ້ເນາະ. ເຮົາບໍ່ໄດ້ ເຮົາມາຍັງບໍ່ໄດ້ເຟສເດ້ເຮົາເນາະ. ຂ້ອຍບໍ່ໄດ້ຂໍນະ. ບໍ່ ເຮົາເວົ້າບໍ່ຖືກລັອກຊື່ໆ. ອັນນີ້ເພິ່ນເວົ້າຖືກລັອກປັບກະ ຢາກໄດ້ເຟສເນາະ. ເຮົາຍັງບໍ່ກ້າຂໍເຟສນັ້ນນີ້ ບໍ່ກ້ອຍ ໂອ້ຍ ເຈົ້າ. ຈຸຂ້ອຍຍັງບໍ່ມີເຟສ. ຂ້ອຍກໍບໍ່ໄດ້ຂໍເດ້ ຂ້ອຍບໍ່ໄດ້ຂໍເຟສເດ້ ຂ້ອຍອັນນັ້ນຊື່ໆ ຂ້ອຍຖາມຊື່ໆ ຂ້ອຍບໍ່ໄດ້ຂໍເດ້ເນາະ. ນັ້ນ ຊິເອົາບໍ່ລະເຟສລາວນະ? ເອົາ. ນັ້ນ ພໍໄດ້ຕິດຕໍ່ເນາະ. ຕິດຕໍ່ຫາກັນນະ. ເວລາຊິມາຖ່າຍກະຊິໄດ້ຖາມກັນວ່າຢູ່ເຮືອນບໍ່ ຫຼືວ່າຈັ່ງໃດ. ແມ່ນໆ ກະຊິງ່າຍ. ຄືວ່າແບບເບິ່ງໜ້າຕານີ້ບໍ່ຄືອີ່ຫຼີ 18 ເນາະ ໜ້າຈະ 13 14 ນີ້ແຫຼະ. ຂ້ອຍຍັງບໍ່ຈົບເລື່ອງນີ້. ຍັງງາມຢູ່ເນາະ. ຍັງງາມ ແລ້ວກໍຍັງຄືວ່າຍັງນ້ອຍໆຢູ່. ບໍ່ຄ່ອຍດີ. ເປັນຄົນແບບວ່າຈັ່ງໃດ ຄົນໃຫຍ່ບໍ່ ໃຫຍ່ບໍ່ເປັນບໍ່ ຫຼືວ່າຈັ່ງໃດ ເຂົາວ່າ ຄົນ ນ້ອຍຕະຫຼອດ. ນ້ອງລຳນີ້ ນ້ອງລຳນີ້ກໍຍັງບໍ່ໄດ້ຮູດເຂົ້າບໍ່ນ້ອງ? ບໍ່ ຍັງບໍ່ໄດ້ຮູດບໍ່? ທາງໄຮ່ໄກ່ບໍ່? ບໍ່ທັນສຸກ. ຍັງບໍ່ທັນສຸກເບິດ. ເອົາ ຄືແຖວອື່ນເຂົາຮູດເບິດແລ້ວເດ້ ຫຼາຍເດ້ເຂົາຮູດເດ້. ແຖວອື່ນຄືວ່າເຂົາ ຊຸມນ້ອງອັນນີ້ເຮັດຫຼ້າບໍ່ ເຮັດຊ້າໂພດກວ່າໝູ່ບໍ່ ຫຼືຈັ່ງໃດເນາະ? ສົງໄສປູກອັນ ຢາກ ນຳໄຮ່ແບບ ນຳໄຮ່ຊ້າເນາະ. ຊ້າເນາະ. ມັນຫັ້ນເບິດແລ້ວບໍ່ ກົນຂອງມັນ? ມັນຕົ້ນຊິນອນກົນເບິດແລ້ວບໍ່? ປິດປະຕູນະ ມັນເຫຼື້ອມ. ຫຼືວ່າຍັງບໍ່ໄດ້ກົນເບິດຊ້ຳມັນຕົ້ນ? ຍັງ. ສັດ ແຈ້ງຢູ່. ຄັນກົນນີ້ປະມານຫຼາຍປານໃດ ໄດ້ຈັກລ້ານ ຄັນສົມມາກົນ? ບໍ່ຫຼາຍ ບໍ່ໄດ້ ມັນບໍ່ຂຶ້ນປານໃດ. ໄດ້ບໍ່ປະມານ ລາຄາບໍ່ຂຶ້ນເນາະ. ປະມານ 5 ລ້ານເບິດສວນນະ. ມັນບໍ່ໄດ້ຫຼາຍປີນີ້ ບໍ່ຈັກມັນຫຼາຍ. ຈັກບ່ອນເຮັດນະ? ມີບ່ອນໜຶ່ງ. ອໍ ນ້ອງສາວລຳເດ້ຊະ? ເອົາບົມນິວເຄລຍ ບໍ່ ນ້ອງສາວລຳ ລະເບີດ. ນ້ອງກໍເຮັດບໍ່ລະ? ໂອ້ ຈັກບ່ອນນ້ອງນະ? ສອງ ປືນໃຫຍ່ເນາະ. ສອງບ່ອນ. ສະແດງວ່າ ຄັນມື້ໃດກົນແລ້ວພາສຸອ້າຍໄປກົນນຳເດີ. ໂອ້ຍ ສຸອ້າຍຊິອອກໄປກົນນຳ. ຢູ່ໄກບໍ່ສວນຊຸມນ້ອງ? ໄກ. ໄປທາງໃດ? ທາງນີ້. ໂອ້ ເລາະໄປພຸ້ນເນາະ ຮອດຕີນພູພຸ້ນ. ຄັນສຸອ້າຍໄປຊ່ວຍນີ້ ສຸອ້າຍບໍ່ເອົາຫຼາຍດອກ ເອົາປະມານເຄິ່ງໜຶ່ງລົດໄຖ. ຄັນລົດໜຶ່ງນີ້ຕ້ອງເອົາເຄິ່ງໜຶ່ງປັນໃຫ້ສຸອ້າຍ. ໄດ້ເງິນ 600,000 ກໍຕ້ອງປັນຜູ້ລະ 300,000. ມັນຈັ່ງບໍ່ໄດ້ກິນປຽບກັນເດ້. ຊ່ອຍແຮງງານເດ້ຊະ. ສ່ວນຫຼາຍເຂົາເຈົ້າກໍບໍ່ມີບ່ອນຮັບຈ້າງ ບໍ່ມີບ່ອນຫາເງິນເນາະ. ແມ່ນ. ຄືເຮົາເວົ້າແລ້ວ ລາຍຮັບບໍ່ມີ ແຕ່ວ່າລາຍຈ່າຍຖະຫຼົ່ມທະລາຍ. ລາຍຈ່າຍຄືນ້ອງວ່າແລ້ວ ໄປຕະຫຼາດເມື່ອກີ້ນີ້ເກືອບຮອດລ້ານນ້ອງນະ. ມາແຕ່ຕະຫຼາດແລ້ວບໍ່? ແມ່ນ. ຕະຫຼາດເມືອງນະ. ໂອ້ຍ ບໍ່ ມາແຕ່ ທັກຫາຂ້ອຍເນາະ ຊັອບປິງ. ບໍ່ໂທຫາຂ້ອຍ ຄັນຊັ້ນຂ້ອຍຊິໄປຮັບເອົາ. ແລ້ວສອງສາວນີ້ນອນນຳກັນບໍ່? ແມ່ນ. ນອນຢູ່ໃສ? ຢູ່ນີ້ເລີຍ. ແລ້ວຂ້ອຍຮູ້ແລ້ວບັດນີ້. ຈະນອນ ຮູ້ໝ່ອງນອນແລ້ວເດ້ບັດນີ້. ສະບາຍ ນອນນຳກັນເນາະ. ຈັກຄົນນອນຢູ່ນີ້? ສອງ. ສອງຄົນນີ້. ສະເພາະມື້ນັ້ນເນາະ ເພິ່ນວ່າເພິ່ນນອນນຳກັນ ນອນ ແມ່ນ ນອນຢູ່ບ່ອນນີ້ບໍ່? ແມ່ນ. ບັດສາວ ໂອ້ ສາວດາວັນກັບອັນນັ້ນເດ້ ສາວບໍ່ໄດ້ນອນກັນບໍ່? ບໍ່. ເຂົາເຈົ້າບໍ່ໄດ້ນອນກັນບໍ່? ຄືວ່າອັນນີ້ນະເປັນເຮືອນສາວໂສດເດ້ເນາະ. ແມ່ນໆ ແມ່ນ. ມັນມີບ່ອນໃດທີ່ແບບເຂົາເຈົ້ານອນແບບນຳກັນນະ ຫ້າຄົນ ຫົກຄົນມີບໍ່? ບໍ່ມີ. ບໍ່ມີເນາະ. ມີແຕ່ສາມ. ສາມຄົນ ເປັນຫຼາຍສຸດແຫຼະ. ຊຸມນ້ອງນອນນຳກັນ ບັດຜູ້ບ່າວຂຶ້ນມາລົມນີ້ ລຸກລົມນຳກັນບໍ່ນ້ອງ? ລຸກເບິດສອງບໍ່? ລຸກເບິດສອງ. ປະຕູນີ້ບໍ່ໄດ້ລັອກຕິ ປະຕູໃຫຍ່ນີ້ນະ? ບໍ່. ເນາະ. ຄິດວ່າລັອກໄວ້. ນອນນະ ເປີດແບບນີ້ເລີຍ. ຜູ້ໃດຈະຂຶ້ນມາກໍຂຶ້ນ. ໂອ້ ສະແດງວ່າຫົວໃຈວ່າງກັບຕູ້ກໍວ່າງນະ. ສະແດງວ່າເປີດ ເປີດປະຕູຖ້າ ເປີດວ່າງໄປເລີຍ. ເປີດເບິດທຸກຢ່າງ. ເປີດທັງປະຕູເຮືອນ ທັງປະຕູໃຈ. ບາດຫ້ອງນີ້ໃຜຢູ່ຊັ້ນເນາະ? ບໍ່ມີ. ບໍ່ມີ. ເອົາ ແລ້ວ ພໍ່ແມ່ນອນໃສຊັ້ນ? ຢູ່ພຸ້ນ. ຢູ່ເຮືອນຄົວເຮືອນໄຟ. ຊຸນ້ອງຄືບໍ່ເຂົ້ານອນຢູ່ໃນຊະ? ຮ້ອນ. ຮ້ອນ. ຍາມຜູ້ບ່າວມາແລ້ວມັນຍາກເນາະ. ໂອ້ ຢູ່ນີ້ງ່າຍກວ່າ. ບໍ່ມີພັດລົມຢູ່ນີ້ເນາະ. ເຮືອນນ້ອງບໍ່ມີເນາະ. ສົມພໍນອນບໍ່ໄດ້ດີເດ້ ໝໍໄຕມັນຮ້ອນ. ແລ້ວໄຟຟ້ານີ້ມີຢູ່ບໍ່? ມີ. ມີເນາະ ມີໄຟຟ້າ. ຖືວ່າບໍ່ມີພັດລົມເນາະ. ຖ້າມີພັດລົມເປີດປັບປັບປັບ ໂອ້ ເຢັນຍາວໆເລີຍເນາະ. ເຮັດແນວໃດຍາມຮ້ອນ ວີເອົາບໍ່? ອັນນີ້ວີບໍ່? ວີຂອງໃຜຂອງລາວບໍ່? ຫຼືວ່າປ່ຽນກັນວີໃຫ້ກັນ? ມານະ ວີມານະ ມານະ ວີມານະ. ຂອງໃຜຂອງມັນ. ກໍຄືຊິເຢັນຢູ່. ເອົາປຶ້ມບໍ່? ເອົາປຶ້ມ. ບໍ່ມີພັດລົມກໍຕ້ອງເອົາປຶ້ມ. ບໍ່ໄດ້ຮຽນລະຕິທັງສອງສາວນະ? ບໍ່ ດົນແລ້ວຄ່ອຍອອກ. ມີແຕ່ຊິຮຽນເຮັດໄຮ່ເຮັດສວນຕໍ່ໄປນະເນາະ. ປ.5 ປ.5. ນ້ອງລຳນີ້ຊະ? ນ້ອງລຳຮອດ ປ. ໃດ ນ້ອງລຳ? ບໍ່ໄດ້ຮຽນ. ບໍ່ໄດ້ຮຽນບໍ່ນ້ອງລຳ? ບໍ່ໄດ້ຮຽນເລີຍບໍ່? ບໍ່. ປ.1 ປ.2 ກໍບໍ່ໄດ້ຮຽນ? ປ.1. ເອີ ຮອດ ປ.1. ນ້ອງຂີ້ຄ້ານຮຽນບໍ່ນ້ອງ? ຫຼືວ່ານ້ອງ ນ້ອງໄດ້ຄາເອົານ້ອງບໍ່? ໂອ້ ອອກມາເອົານ້ອງເນາະ. ແມ່ນເດ້ ສ່ວນຫຼາຍກໍເຂດຊົນນະບົດເຮົາເປັນແນວນັ້ນ. ແມ່ເຂົາເຈົ້າ ເອື້ອຍກົກນີ້ສ່ວນຫຼາຍບໍ່ສູ້ໄດ້ຮຽນ. ຄັນໃນ 10 ຄົນກໍຊິປະມານສາມສີ່ຄົນທີ່ວ່າຮຽນ. ແມ່ນໆ. ສ່ວນຫຼາຍເປັນນ້ອງກາງ ຫຼື ນ້ອງຫຼ້າຮຽນ. ໂອ້ ຄືຊະນ້ອງ ຢູ່ເຮືອນນ້ອງນີ້ຫ້າຫົກຄົນເນາະ ເຂົ້ານ້ຳຊຳປາແຕ່ລະປີນີ້ກຸ້ມຢູ່ບໍ່ນ້ອງກິນ? ບໍ່ກຸ້ມ. ບໍ່ກຸ້ມເຂົ້າເນາະ. ເຂົ້າບໍ່ພໍກິນເນາະ. ອັນນັ້ນເຂົ້າໄຮ່ແມ່ນບໍ່? ເຂົ້າຫຍັງອັນນັ້ນນະ? ຂ້າງຫຼັງນະ. ເຂົ້າເປືອກຕິ ເຂົ້າເປືອກເຂົ້າໄຮ່ນີ້ແຫຼະເນາະ. ໂອ້ ຂໍໄດ້ເດີສອບໜຶ່ງ. ນ້ອງຍັງບໍ່ພໍກິນຢູ່ວ່າຕອນນີ້ເນາະ ຂໍອີກແລ້ວ ແລ້ວນ້ອງບໍ່ພໍ. ຜູ້ບ່າວມາຫຼິ້ນ ຈັກໜ້ອຍເຂົາລັກໄປແລ້ວ ຈັກໜ້ອຍນີ້. ບໍ່ ເຂົາບໍ່ໄດ້ລັກ. ເຂົາບໍ່ລັກ. ຢ່າວ່າຊຸມນ້ອງນອນນະ ຂຶ້ນມານ້ອງບໍ່ຮູ້ເມື່ອກໍອຸ້ມໄປເລີຍ. ຄັນເຂົາຊິລັກກໍລັກຜູ້ສາວໄປແຫຼະເນາະ ອຸ້ມໄປເລີຍ. ກໍຢູ່ເຮືອນນ້ອງສາວລຳກໍບໍ່ພໍກິນຄືກັນບໍ່ເຂົ້ານະເນາະ? ບໍ່. ບໍ່ກຸ້ມຄືກັນເນາະ. ເຮືອນເພິ່ນນີ້ບໍ່ແມ່ນຫົກຄົນ ຫົກຄົນບໍ່ນ້ອງກໍໄດ້? ຈັກຄົນ? ຈັກຄົນກໍມັນ ຫຼາຍ. ຫຼາຍຄົນ. ຈັກຄົນ ລອງນັບເບິ່ງດູ. ປະມານຈັກຄົນເນາະ? ຮອດບໍ່ 10? ນັບມືຮອດ 10 ແລ້ວກໍໜຶ່ງຄົນ. ປະມານເຈັດແປດຄົນບໍ່? ເກົ້າ. ເກົ້າຄົນ. ອໍ ໃສ່ເຮືອນເຈົ້າ? ພຸ້ນ. ເກົ້າຄົນ. ມື້ໜ້າໄປເຮືອນເຈົ້າອີກ. ເກົ້າຄົນ. ລູກນ້ອງເປັນລູກສາວກົກບໍ່ ຫຼືລູກສາວຫຍັງ? ກາງ. ສາວກາງ. ໂຕລະວ່າຍັງມີເອື້ອຍເອົາຜົວອີກບໍ່? ໂອ້ ພີ່ນ້ອງເອີຍ. ສະແດງວ່າເອື້ອຍນະເອົາຜົວແລ້ວ. ບັດອັນຜູ້ໜຶ່ງນີ້ໄດ້ສາວນ້ອງຂອງນ້ອງບໍ່ ໂຕນັ້ນນະ ນ້ອງສາວນ້ອງບໍ່? ຜູ້ອັນມື້ນັ້ນຫັ້ນນະ ຄ້າຍໆຄືກັນເນາະ ງາມຄືກັນ ຄືກັນກັບນ້ອງເລີຍ ພີ່ນ້ອງເອີຍ. ສາວຢູ່ໃນເຂດຊົນນະບົດມີແຕ່ຜູ້ງາມເລີຍ. ງາມແບບງາມທຳມະຊາດໄດ໋. ແມ່ນ. ສົບແດງໄປເລີຍ. ບໍ່ ຊຸດໝ່ອງນອນນີ້ບໍ່ຢ້ານບໍ່ ຕອນເດິກໆ ແບບເປີດປະຕູໄວ້ບໍ່ຢ້ານບໍ່ ຜູ້ບ່າວຂຶ້ນມາ? ນອນກໍປິດໄປແລ້ວ. ເອີ ບັດຊິນອນແລ້ວປິດປະຕູ ລັອກໄວ້ເລີຍ. ຄິດວ່າເປີດໄວ້ 24 ຊົ່ວໂມງ. ຄິດວ່າເປີດແບບສາທາລະນະເລີຍ. ຫ້ວຍ ຢ້ານນັ້ນແຫຼະ ຢ້ານຜູ້ບ່າວ. ເອີ ອັນນັ້ນແຫຼະ ອ້າຍຫ່ວງນະ ອ້າຍກໍຫ່ວງຢູ່ ຫ່ວງໄດ້ກໍຫ່ວງຫ່າງໆນີ້ແຫຼະ ຫ່ວງໃກ້ໆກໍບໍ່ໄດ້. ນັ້ນແຫຼະວ່າຊຸມອ້າຍຖາມ ຄິດວ່າຊຸມນ້ອງເປີດ 24 ຊົ່ວໂມງຈົນຮອດແຈ້ງເລີຍ. ຂຶ້ນມາຢ້ານເຂົາ ເຂົາກໍບໍ່ໄດ້ມາ ເຂົາມາເຂົາກໍບໍ່ກ້າເຮັດນັ້ນເຮັດນີ້ຕິເນາະ ມານັ່ງຫຼິ້ນນຳຊື່ໆເນາະ. ແມ່ນ. ຄັນຢູ່ໃນເຮືອນໃນຊານນີ້ຜິດຮີດເດ້ເນາະ. ມີບໍ່ ບາງທີແບບຜູ້ບ່າວຂຶ້ນມາແລ້ວເຮົາຢາກນອນແລ້ວເຮົາບອກເຂົາ ມາລົງໆໆ ລຸກບໍ່ໄດ້ແລ້ວ ນີ້ມີບໍ່? ມີ. ມີບໍ່? ເຮັດບໍ່ຕື່ນບໍ່? ຫຼືວ່າ ເອີ ຢາກນອນ ຢາກນອນແລ້ວບໍ່? ແລ້ວ. ເອີ ເຮົາວ່າຢາກນອນ ຢາກນອນ ເຂົາກໍລົງບໍ່? ລົງ. ສົມມຸດຜູ້ບ່າວ ໂອ້ ຜູ້ນີ້ຖືກໃຈນີ້ ເດິກກໍຢູ່ໄດ້ເນາະ. ຊັດເລີຍ ຊັດແຈ້ງມັນ. ໂອ້ ຊັດແຈ້ງເລີຍ. ວ່າໂທ້ ນັ່ງແບບນີ້ນີ້ບໍ່? ນັ່ງລົມກັນແບບນີ້ບໍ່ຮອດແຈ້ງ ສົມມຸດວ່າ. ແມ່ນ. ໂອ້ ແຈ້ງກໍໄດ້ເນາະ. ໄດ້. ເວົ້າຫຍັງກັນແດ່? ບໍ່ ສ່ວນຫຼາຍເວົ້າຫຍັງ? ພໍ່ແມ່ບໍ່ໄດ້ເວົ້າບໍ່ ສາບໍ່ຮ້າຍ ເປັນຄວາມລັບເນາະ ບອກບໍ່ໄດ້. ບໍ່ເນາະ ພໍ່ແມ່ບໍ່ຮ້າຍບໍ່ ແບບຢູ່ແຈ້ງເລີຍ? ບໍ່ ບໍ່ໄດ້ຮ້າຍ. ອໍ ນັ່ງແບບໃດ? ນັ່ງຄືຊຸມອ້າຍນັ່ງຄົນລະຂ້າງບໍ່ ຫຼືວ່ານັ່ງລຽນກັນໄປຈັ່ງຊີ້? ນັ່ງແບບຊຸມອ້າຍນັ່ງນີ້ບໍ່? ເອີ. ນັ່ງ ນັ່ງກ່ຽວເລີຍ. ໂອ້ ມາແລ້ວເຂົາມານັ່ງຂ້າງປັບຈັ່ງຊີ້ເລີຍບໍ່? ຫຼືວ່າເຂົານັ່ງຄືຊຸມອ້າຍນັ່ງ ຫຼືວ່ານັ່ງສັບກັນ ສັບກັນ? ນັ່ງແບບນີ້ກໍໄດ້. ດີແທ້ ນັ່ງສັບກັນເນາະ ແມ່ນບໍ່? ແມ່ນ. ເອີ ທີ່ສະບາຍໃຈເນາະ ນັ່ງແບບໃດກໍໄດ້. ພີ່ນ້ອງ ນັ່ງທີ່ໃຈກໍໄດ້. ສ່ວນຫຼາຍຫຼາຍບໍ່ ຜູ້ບ່າວເຂົາຂຶ້ນມາ ຄືຢູ່ຫ້ອງນ້ອງ ເຮືອນນ້ອງນີ້ ໄດ້ບໍ່ຫ້າຄົນ? ປະມານຫຼາຍສຸດຈັກຄົນຂຶ້ນມາ ມາລົມ? ຮອດບໍ່ ຮອດບໍ່ຫ້າຄົນ? ຫຼາຍສຸດຫ້າຄົນ. ບາງທີກໍກວ່າ. ໂອ້ ຊິບໍ່ເຕັມບໍ່ເຮືອນ? ນ້ອງຜູ້ສາວສອງຄົນເຮັດໄດ້ຊະ. ເຂົາລົງເຄີຍເຫັນຜູ້ສາວສອງ. ໂອ້ ເຂົາກໍຈົ່ງສອງຄົນອີກບໍ່? ເຂົາເຈົ້າກະນັດກັນຄືກັນໄດ້ ບ່າວໄທ. ເອົ້າ ແບບເຂົາເຈົ້າມາຫຼາຍຄົນ ຜູ້ບ່າວມາຫຼາຍຄົນ ຄິດວ່າຊຸນ້ອງຜູ້ເປັນຜູ້ຍິງເລືອກອີກວ່າ ຜູ້ນີ້ຢູ່ນຳຂ້ອຍເດີ ຜູ້ນີ້ ບໍ່ໄດ້ເລືອກ. ຜູ້ໃດຢາກຢູ່ກໍຢູ່. ອໍ ໃຫ້ຜູ້ຊາຍເປັນຄົນເລືອກ. ໃຫ້ຜູ້ຊາຍເລືອກ ຜູ້ໃດຢາກຢູ່ກໍຢູ່. ແມ່ນ. ອໍ ສະແດງ ຢາກຢູ່ເດ້ຂ້ອຍຈະ ບໍ່ ສົມມຸດວ່າບາງເທື່ອຜູ້ລົງຊະ ຜູ້ເຮົາຖືກໃຈ ຜູ້ເຂົາລົງ ບັດຜູ້ບໍ່ຖືກໃຈພະນັງເຮັດແນວໃດ? ເຮົາຫາແບບເຮືອນຜູ້ສາວໃໝ່. ທຳໃຈໄວ້ກ່ອນ ບໍ່ຖືກໃຈ ເພາະວ່າຜູ້ສາວກໍຫຼາຍ. ສະແດງວ່າບໍ່ຖືກໃຈກໍຈະເປັນໄດ້ຢູ່ເດ້ຜູ້ສາວນະ ຄວາມໝາຍວ່າເນາະ. ຕົວຢ່າງວ່າຜູ້ບ່າວ ໂອ້ຍ ຜູ້ເຮົາຖືກໃຈ ໂອ້ຍ ຫຼໍ່ເລີຍ ເຂົາລົງໄປແລ້ວ ໄປເຮືອນອື່ນແລ້ວ ໃຫ້ຜູ້ເຮົາບໍ່ຖືກໃຈມາຂຶ້ນມາ ບໍ່ມ່ວນແລ້ວຢູ່ເນາະ. ບໍ່ ຢູ່ໄດ້ເບິດ. ໄດ້. ອໍ ບໍ່ ອ້າຍຢາກຮູ້ວ່າເຂົາເວົ້າຫຍັງກັນແດ່ ສ່ວນຫຼາຍສ່ວນມາກລົມກັນນະ. ບໍ່ຈື່ແລ້ວ. ເອົາ ຂຶ້ນມາທຳອິດ ຂຶ້ນມານັ່ງປັບນີ້ ເຂົາວ່າແນວໃດ? ເອົາ ຖາມຊື່ ຖາມບ້ານ. ຊື່ຊຸມນ້ອງ ແລ້ວກໍບ້ານຢູ່ ແລ້ວກໍມີແຟນແລ້ວບໍ່ ຈັ່ງຊີ້ບໍ່? ແມ່ນບໍ່? ບໍ່ໄດ້ຖາມ. ບໍ່ໄດ້ຖາມ. ໂສດບໍ່ ຍັງນີ້ບໍ່? ບໍ່ໄດ້ຖາມເນາະ. ໂອ້ຍ ເຂົາບໍ່ຮູ້ຈັກຊະ. ຄັນຂ້ອຍນັ້ນກໍຖາມແລ້ວແຫຼະເນາະ. ແມ່ນ. ຄັນຜູ້ສາວ ເຮັດແນວໃດຊິຮູ້ວ່າຜູ້ສາວມີແຟນບໍ່ມີແຟນ? ເຂົາບໍ່ຖາມວ່າ ແກ້ມກັບແລ້ວແຫຼະເນາະ. ເຂົາບໍ່ໄດ້ຖາມວ່າໂສດບໍ່ ຫຼືວ່າມີແຟນແລ້ວບໍ່? ບໍ່ຖາມຄືກັນ ບໍ່ຖາມ. ບາງຄົນກໍຖາມ ບາງຄົນກໍບໍ່ຖາມ. ຄັນຖືກໃຈຂໍເຟສກັນໄວ້. ຂໍເຟສຂໍເບີ ພີ່ນ້ອງເອີຍ ກໍຖືວ່າເປັນວິທີລົມສາວຂອງທາງຜູ້ບ່າວຜູ້ສາວເນາະ ເພາະວ່າແຖວເຂດຊົນນະບົດເພິ່ນລົມກັນແບບນັ້ນ ແຕ່ວ່າປະຕູເພິ່ນວ່າບໍ່ໄດ້ເປີດ 24 ຊົ່ວໂມງວ່າ ຍາມຢາກນອນແລ້ວປິດ ປິດ ລັອກໄວ້ນະ. ລັອກດີໆເດີ ເປັນຫ່ວງເດ້ ຢ້ານເຂົາລັກເຂົ້າເນາະ. ຂ້ອຍບໍ່ຢ້ານດອກເຂົາລັກເຈົ້ານະ ຢ້ານເຂົາລັກເຂົ້າຫັ້ນແຫຼະ. ພີ່ນ້ອງເອີຍ ຄັນນອນລົມກັນບໍ່ໄດ້ບໍ່? ບໍ່ເນາະ ນອນຮຽງກັນລົມກັນນີ້ ແບບນອນແບບຮຽງກັນນີ້ໄດ້ບໍ່? ບໍ່ໄດ້ ບໍ່ໄດ້ ຜິດບໍ່? ຜິດ. ຄັນນັ່ງຮຽງກັນລະໄດ້ ໄດ້. ໃກ້ສ່ຳໃດກໍໄດ້ເນາະ ນັ່ງກັນເນາະ. ຄືກັນເບິດເນາະ ເຮົາໄປໃສກໍຄືກັນວ່າ ຄືນອນຮຽງກັນນີ້ບໍ່ໄດ້ເນາະ. ແມ່ນ ຄັນສົມມຸດວ່າຊຸມນ້ອງນັ່ງໃນນີ້ ຜູ້ຊາຍນອນຢູ່ນີ້ໄດ້ເນາະ? ໄດ້. ອໍ ກັບຜູ້ຍິງກໍນອນ ຜູ້ຊາຍນອນລະບໍ່ໄດ້? ບໍ່ໄດ້. ຜູ້ຍິງນອນຢູ່ນີ້ ຜູ້ຊາຍນອນຢູ່ພຸ້ນເດ້ຊະ? ໄດ້. ໄດ້ເນາະ ຫາກບໍ່ໃຫ້ໃກ້ກັນເນາະ ຢ້ານມັນຊັອດ. ພີ່ນ້ອງເອີຍ ໄຟຟ້າກັບນ້ຳມັນບໍ່ຖືກກັນເລີຍເນາະ. ເພິ່ນວ່າໃຫ້ນັ່ງນອນກໍນອນໃກ້ໆ ໃກ້ໆກັນເນາະ. ແບບບໍ່ ລັກສະນະໃຫ້ວິດວ່າຍືດເຖິງກັນຫັ້ນນະ. ແມ່ນ ບໍ່ໃຫ້ຍືດເຖິງກັນນອນກະ ບາງຄົນກໍນອນແບບເຮັດມືຍາວເອົາເນາະ ບອກໄດ້ເນາະ. ຄືນ້ອງວ່າຜູ້ຍິງນອນຢູ່ນີ້ ແລ້ວກໍຜູ້ຊາຍນອນຢູ່ພຸ້ນກໍໄດ້ຢູ່ພຸ້ນເນາະ ແຕ່ວ່ານອນໃກ້ກັນນີ້ວ່າບໍ່ໄດ້ພີ່ນ້ອງເອີຍ. ຖ້າຢູ່ໃກ້ກັນນະ ມືມັນໄປຖືກນັ້ນຖືກນີ້ນະ ບໍ່ເປັນຫຍັງຕິ? ບໍ່ໄດ້ຜິດຮີດຕິ? ບໍ່ເປັນຫຍັງບໍ່? ເອົາ ບັດອັນ ບໍ່ເນາະ ບັດເວລາຜູ້ບ່າວຂຶ້ນມານີ້ ແບບນັ່ງນີ້ຈັບບາຍກັນກໍໄດ້ຕິ? ບໍ່ໄດ້. ຮະ? ບໍ່ໄດ້. ບໍ່ໄດ້ບໍ່? ເອົາ ຊິນ້ອງຂຶ້ນມາໃນແຕ່ລະເທື່ອບໍ່ໄດ້ຈັບ ບໍ່ໄດ້ບາຍກັນບໍ່ ກັບຜູ້ບ່າວ ບໍ່ໄດ້ນັ້ນບໍ່? ບໍ່ໄດ້ ບໍ່ໄດ້ເລີຍ ມີແຕ່ນັ່ງໃກ້ກັນຊື່ໆ. ໂອ້ ຄັບ ບາງບ່ອນເພິ່ນວ່າຈັບບາຍໄດ້ເນາະ ກໍເປັນ ຢ້ານເປັນບາງບ້ານ ແຕ່ທາງນີ້ເພິ່ນຈັບບາຍບໍ່ໄດ້ທາງນີ້ນະ. ຢ້ານເປັນບາງບ້ານເນາະໄທ ແຕ່ວ່າຂຶ້ນຫຼິ້ນໄດ້ ແມ່ນ ຂຶ້ນຫຼິ້ນໄດ້ປົກກະຕິ. ຖ້ານອນໃນຫ້ອງກໍເຂົ້າໄປລົມໃນຫ້ອງກໍໄດ້ເນາະ ນອນຢູ່ນອກກໍເຂົ້າລົມຢູ່ນອກແມ່ນບໍ່? ແມ່ນ. ໂອ້ ແຕ່ວ່າຈັບຫຍັງບໍ່ໄດ້ເນາະ ມີແຕ່ນັ່ງໃກ້ກັນແນມເບິ່ງໜ້າກັນຊື່ໆ. ກະຄືເຮົາໄປຫຼາຍບ່ອນກໍຢາກແຕກຕ່າງກັນເນາະ ບໍ່ໄກເນາະ. ແມ່ນໆ ບາງບ້ານກໍບໍ່ຄືກັນພີ່ນ້ອງເອີຍ ບາງຄົນກໍວ່າ ຄືບາງບ້ານນັ້ນກະເຂົ້າຫຼິ້ນໃນຫ້ອງບໍ່ໄດ້ຫັ້ນເດ້ ຫຼິ້ນໄດ້ແຕ່ແຖວນອກແຖວຫຍັງ. ຄືຊິນ້ອງນີ້ ຄືຊິນ້ອງນອນຢູ່ນີ້ ສົມມຸດວ່າຊິນ້ອງນອນຢູ່ຫ້ອງນີ້ ຜູ້ບ່າວຂຶ້ນໄປລົມຢູ່ໃນຫ້ອງກໍໄດ້ບໍ່? ໄດ້. ອໍ ກໍຄືເຂົ້າໄດ້ ແຕ່ວ່າຫ້າມນອນເນາະ ຄືວ່າເນາະ. ແມ່ນ. ແຕ່ວ່າເຂົ້າຢູ່ໃນຫ້ອງກໍຈັບປາຍກໍບໍ່ໄດ້ຄືເກົ່າ. ອໍ ສະແດງວ່ານັ່ງຊື່ ໆ ອີ່ຫຼີບໍ່? ອີ່ຫຼີ. ຈັບບໍ່ໄດ້ອີ່ຫຼີນີ້ ເຂົ້າໄປນີ້ ອີ່ຫຼີ. ໂອ້ ເຮັດໄດ້ເນາະຊິ ເຂົ້າໄປເຮັດຫຍັງ ສະແດງວ່າລົມກັນຊື່ ໆ ລົມກັນຊື່ໆ. ເຫັນໄໝ? ໂອ້ ສ່ວນຫຼາຍເຂົາເຈົ້າແບບຖາມບ້ານຖາມເມືອງກັນຊື່ໆເດ້ ບ່າວໄທ ມາຫຼິ້ນມາຫົວຊື່ໆເນາະ. ບາດແລ້ວເຟສໄປແລ້ວລົມກັນຕ່າງຫາກເນາະ. ພີ່ນ້ອງເອີຍ ທີ່ຖາມແບບວ່າ ຢູ່ໃນເຮືອນຊານຂອງນ້ອງນະ ໂຕມັນຂາດ ມັນຂາດເຂີນຫັ້ນນະ ຫຼືວ່າສິ່ງທີ່ມັນຈຳເປັນທີ່ນ້ອງຢາກໄດ້ ຢາກໄດ້ຫຍັງ? ຄິດຢາກໄດ້ ສິ່ງທີ່ນ້ອງຢາກໄດ້ນະ ຄິດຢູ່ຕອນນີ້ ສົມມຸດວ່າຫັ້ນນະ ນ້ອງຄິດຢາກໄດ້ຫຍັງ? ຢ່າເວົ້າເດີວ່າຢາກໄດ້ຜົວນະ. ເອົາເລີ່ມຈາກນ້ອງສາວສຸກກ່ອນ. ເຂົ້າແລະຕູ້ເຢັນ. ຢາກໄດ້ເຂົ້າກັບຕູ້ເຢັນ. ແມ່ນ. ເປັນໄດ້ເຂົ້ານີ້ ເຮັດແນວໃດມັນຈຶ່ງຈະໄດ້ເຂົ້າ? ເຂົ້າບໍ່ພໍກິນບໍ່? ແມ່ນ. ແລ້ວຕູ້ເຢັນນະ ຖ້າໄດ້ແລ້ວ ເວລາຮ້ອນໆກໍຊິເຂົ້າໄປໃນຕູ້ເຢັນບໍ່? ເຂົ້າໄປແຊ່ເລີຍບໍ່? ຖ້າໄດ້ຕູ້ເຢັນນ້ອງເຮັດຫຍັງ? ຢາກ ຢາກແຊ່ກັບຕົວເອງຫວາ? ຢາກແຊ່ນ້ຳ ຢາກແຊ່ຫຍັງ? ແຊ່ນ້ຳເຢັນບໍ່? ກໍຫຍອກນ້ອງເພິ່ນເດີ. ຊື້ເຄື່ອງເຮັດແລ້ວໃສ່ຕູ້ເຢັນ. ອໍ ເຄື່ອງກິນກໍໃສ່ຕູ້ເຢັນເນາະ ໃສ່ໄວ້ຢູ່ໃນຕູ້ເຢັນ. ນັບແຕ່ເຄື່ອງກິນເຄື່ອງຂາຍພຸ້ນເນາະ. ເຮັດກະແລັມຍາມຮ້ອນໆ ແຮງໄດ້ຂາຍເດ້ ຄືນ້ອງວ່າຕອນນັ້ນ ພີ່ນ້ອງເອີຍ. ນ້ອງວ່າຢາກເຮັດກະແລັມຂາຍບໍ່ ນ້ອງວ່າຕອນນັ້ນແມ່ນບໍ່? ຫຼອດໃຫຍ່ໆ ໂລດເນາະ ມັນຈະຂາຍດີເນາະ. ຂາຍຫຼອດຖົງອັນລະພັນ ແຕ່ວ່າເຮັດຫຼອດໃຫຍ່ໆ ຫັ້ນ ເຂົາຈັ່ງຊື້ ມັນຈະເບິດໄວ ເອົາໄປ. ຂາຍໄປເທົ່າໃດແຮງຫຼຸບໄປເທົ່ານັ້ນ. ນີ້ນະ ສຳລັບນ້ອງສຸກອັນນັ້ນເນາະ. ແມ່ນ ຖາມນ້ອງ ນ້ອງລຳເດ້ຊະ. ນ້ອງລຳເບິ່ງ. ຢາກໄດ້ເງິນ. ຢາກໄດ້ເງິນ ຢາກໄດ້ເງິນ ຢາກໄດ້ເງິນກັບໄດ້ຫຍັງອີກບາດນີ້ ຢູ່ໃນເຮືອນຊານນ້ອງ ໂຕມັນ ຢາກໄດ້ເງິນກັບເຂົ້າບໍ່? ອໍ ແລ້ວຖ້າຫາກວ່າໄດ້ເງິນນີ້ ຊິເອົາໄປໃຊ້ຈ່າຍຫຍັງທີ່ແບບສຳຄັນທີ່ສຸດ? ເອົາ ຢາກຊື້ຫຍັງນ້ອງ ໂຕມັນຈຳເປັນ? ຢາກຊື້ເຄື່ອງ. ຢາກຊື້ເຄື່ອງ ຊື້ເຄື່ອງ. ຢາກໄດ້ເຄື່ອງນຸ່ງນີ້ບໍ່? ໂອ້ ຊື້ເຄື່ອງຊື້ເຂົ້າເນາະ ຄັນໄດ້ເງິນນະກະ. ໂອ້ ພີ່ນ້ອງເອີຍ ກໍຖືວ່າເປັນຄວາມຈຳເປັນຂອງນ້ອງໆ ເນາະ ທີ່ວ່າຂາດເຂີນໃນເຮືອນໃນຊານ ພີ່ນ້ອງເອີຍ. ກໍຄືນ້ອງລຳເພິ່ນກໍວ່າຢາກໄດ້ເງິນໄປຊື້ເຂົ້າແດ່ ໄປຊື້ເຄື່ອງແດ່. ແລ້ວກະນ້ອງສຸກເພິ່ນວ່າຢາກໄດ້ຕູ້ເຢັນກັບເຂົ້າ ແຊ່ຕົວເອງ. ຍາມມັນຮ້ອນເພິ່ນກໍຊິເຂົ້າໄປຢູ່ ເພິ່ນວ່າ. ກະ ພີ່ນ້ອງເອີຍ ຄວາມອັນຕ້ອງການຂອງນ້ອງໆ ກໍແຕກຕ່າງກັນເນາະ. ກະ ແມ່ນໆ ມັນບໍ່ຄືກັນ ພີ່ນ້ອງເອີຍ ຢູ່ໃນເຮືອນໃນຊານເນາະ. ໜາວບໍ່? ບໍ່ໜາວ ຄັນໜາວຂ້ອຍຊິເຂົ້າໄປກອດເດີ. ເອົາ ພີ່ນ້ອງເອີຍ ກໍຖືວ່າຖາມຂ່າວຖາມຄາວນ້ອງກະຫຼາຍພໍສົມຄວນ ກະໃຫ້ FC ໄດ້ເບິ່ງ ເຟສຍັງຄືເກົ່າເນາະ ນ້ອງສຸກເນາະ ພາສາອັງກິດແມ່ນບໍ່? ອັນນັ້ນນ້ອງເຟສນ້ອງສຸກ ເຟສນ້ອງລຳນີ້ກະນ້ອງລຳ ເປັນພາສາໄທເນາະ. ໃຜມັກຮັກກະຕິດຕໍ່ເບິ່ງເດີພີ່ນ້ອງ ເພິ່ນຍັງໂສດ ໂສດ ເພິ່ນວ່າຕອນນີ້ ໂສດແທ້ໂສດວ່າ ເພິ່ນຢ້ານແຕ່ເປັນສາວເຖົ້າຂ້າງບ້ານແຫຼະເພິ່ນວ່າ. ຈັ່ງໃດກະຕິດຕໍ່ຫາທາງນ້ອງ ແລ້ວກະຄັນຄົນຫາເວັນກະຕິດຕໍ່ທາງທີມງານເຮົາ ບໍ່ວ່າຊິເປັນບ່າວຜູ້ໄທ ບ່າວໂກຍ ແລ້ວກະບ່າວໄກ່ກະໄດ້ພີ່ນ້ອງເອີຍ. ຄລິບນີ້ກະຈັ່ງຊິປິດໄວ້ຊ່ຳນີ້ກ່ອນ ຈັ່ງພໍ້ກັນໃໝ່ເທື່ອໜ້າເດີພີ່ນ້ອງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ບາຍບາຍໃນບາດໜຶ່ງ.